ລຸ້ນ ຄລິບນີ້ຊ່າງຈັນຊິມາຣີວິວເຄື່ອງທີ່ເຂົ້າມາໃໝ່ເນາະ ມາເບິ່ງກັນເລີຍວ່າມີຫຍັງແດ່ເນາະ. ນີ້ ກຳລັງໄປຮັບມາເນາະ. ໄວລຸ້ນນີ້ຮັບຮອງວ່າພາດບໍ່ໄດ້ເນາະ ສຳລັບສາຍໄວລຸ້ນເນາະ ຫຼືວ່າສາຍລູກຜົວເມຍກໍຈັດໄດ້ເນາະ. ນີ້ ເຄື່ອງທີ່ເຂົ້າມາໃໝ່ເນາະ ກໍຊິມີສະເຕີເນາະ ແລ້ວກໍນ້ຳມັນນີ້ເນາະ ນ້ຳມັນໂຕນີ້ເຮົາສັ່ງມາ ຂອງຈິງ ຂອງຈິງ ສຳລັບລົດແຕ່ງ ລົດເຮັດລູກເນາະ ໃສ່ໄດ້ ຫຼືວ່າລົດເດີມຢາກໃສ່ກໍໃສ່ໄດ້ເນາະ. ແລ້ວກໍຊິມີສະເຕີເນາະ ສະເຕີຕອນນີ້ເຮົາສັ່ງເຂົ້າມາມີຂອງເວັບ 100 ທັງນ້ຳມັນທັງໜ້າ ແລ້ວກໍເວັບ 100 ທັງນ້ຳມັນທັງຫຼັງ ແລ້ວກໍເວັບ 100 10i ປີເກົ່າປີໃໝ່ເນາະ ມີເລີຍເນາະ ມີຄົບຈົບໝ່ອງດຽວເນາະ. ແລ້ວກໍຊິມີຢາງເນາະ ເຮົາສັ່ງ ສຳລັບຜູ້ໃດທີ່ວ່າໃສ່ຢາງລາຍໄຟຢາງນ້ອຍເນາະ ໃສ່ຢາງໃນໂຕນີ້ໄດ້ເລີຍເນາະ. ແລ້ວກໍຊິມີໂສ້ເນາະ ນີ້ເນາະ ເປັນແບຣນນີ້ເລີຍ. ໂຕນີ້ຊິເປັນນ້ຳຢາລ້າງຫົວສີດເນາະ ນີ້ເນາະ ຜູ້ໃດທີ່ວ່າໃສ່ລົດຫົວສີດເນາະ ລົດເກົ່າໆ ຫຼືວ່າແລ່ນຕຳຂີ້ຝຸ່ນເນາະ ໃສ່ໄດ້ເລີຍເນາະ. ເຕີມນ້ຳມັນເຕັມຖັງແລ້ວກໍຖອກໂຕນີ້ລົງເນາະ ນີ້ເນາະ. ອັນນີ້ເປັນຂອງຮອນດ້າແທ້ເລີຍເນາະ ໂຕນີ້ເນາະ ເຮົາສັ່ງມາແຕ່ໄທໂດຍຕົງເລີຍເນາະ ໂຕນີ້ເນາະ. ມີບໍ່ຫຼາຍເນາະ ມີຢູ່ 20 ກ່ອງເນາະ ໂຕນີ້ເນາະ. ຖ້າວ່າໝົດນີ້ກໍຕ້ອງລໍເນາະ ເພາະວ່າ ຫຼືວ່າຜູ້ໃດທີ່ວ່າເປີດຮ້ານເນາະ ຮ້ານສ້ອມແປງເນາະ ຢາກໄດ້ນຳເຮົາ ເຮົາມີລາຄາສົ່ງເລີຍເນາະ. ສະເຕີນີ້ມີຈຳນວນຈຳກັດເນາະ ສົມມຸດວ່າສັ່ງຫຼາຍເຮົາກໍມີລາຄາລົດໃຫ້ເນາະ. ສຳລັບສາຍຊ່າງເຮົາກໍມີລາຄາລົດເນາະ ສັ່ງໜ້ອຍສັ່ງຫຼາຍເຮົາກໍມີລາຄາສົ່ງໃຫ້ເນາະ ສຳລັບສາຍຊ່າງເນາະ. ຢ່າລືມເນາະ ນ້ຳມັນສຳລັບໄປລ້າງຫົວສີດເນາະ ຫົວສີດເກົ່າ ຫຼືວ່າລົດຂີ່ຕາມບ້ານນອກຫັ້ນນະ ເຮົາຕ້ອງເອົາໂຕນີ້ລ້າງເນາະ ມັນຊິແລ່ນອອກ ແລ້ວກໍບໍ່ເປືອງນ້ຳມັນຫັ້ນນະ ໂຕນີ້ເນາະ. ເອົາປະມານນີ້ເນາະ ເວົ້າຫຼາຍເຈັບຄໍ. ໂຕນີ້ຄືສຳລັບສາຍຊິງສາຍແວ່ນເນາະ ທີ່ວ່າໄວລຸ້ນທີ່ມັກເຮັດລູກເນາະ ຈັດໄດ້ນ້ຳມັນໂຕນີ້ເນາະ. ເອົາເດີ ໂຕນີ້ເຮົາສັ່ງມາບໍ່ຫຼາຍເນາະ ເນື່ອງຈາກວ່າລາຄາມັນສູງໂຕນີ້ເນາະ. ແຕ່ວ່າຮັບຮອງວ່າໃສ່ນີ້ດີແນ່ນອນເນາະ ລື່ນໆແນ່ນອນເນາະ ໂຕນີ້ເນາະ. ເຮົາຍັງມີລໍ້ເນາະ ລໍ້ນີ້ຊິມີສີດຳ ສີແດງ ສີເລດເນາະ ເປັນລໍ້ບັນໄຊເບີ 1.2 ຂອບ 17 ເນາະ ນີ້ເນາະ ມີສີດຳ ສີແດງ ສີຟ້າ ສີເລດເນາະ ນີ້ປະມານນີ້. ແລ້ວກໍຊິມີຢາງເນາະ ຢາງນ້ອຍເນາະ ເບີ 45/90 45/80 ແລ້ວກໍ 50/80 ເນາະ ທີ່ເຮົາມີເນາະ. ກະຊິມີປະມານນີ້ເນາະ ສຳລັບເຄື່ອງທີ່ເຂົ້າມາໃໝ່. ອັນນີ້ເຮົາມາເຕີມສະຕັອກເນາະ ຜູ້ໃດທີ່ວ່າຕ້ອງການຈັດໄດ້ເນາະ ນີ້ເນາະ ປະມານນີ້ເລີຍເນາະ. ເອົາ ຢ່າລືມພີ່ນ້ອງ ຖ້າເບິ່ງຄລິບແລ້ວ ຝາກກົດໄລກົດແຊຊ່າງຈັນເນາະ ດີທີ່ສຸດຄືກົດຕິດຕາມໄວ້ເນາະ ປະມານນີ້ເນາະ.